ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນຊ່ວງບ່າຍໆຂອງວັນທີ 21 ມີນາຄົມ 2568 ເນາະທຸກຄົນເນາະ. ມື້ນີ້ດຽວສາວລາວຈະພາທຸກຄົນມາຫາອີ່ຫຍັງນໍ? ມາຫາຂຸດກຸຈີເນາະທຸກຄົນ, ກຸຈີທີ່ມັນຢູ່ນຳຂີ້ຄວາຍນັ້ນແຫຼະເນາະ. ສາວລາວຈະມາຫາຂຸດກຸຈີ ເພາະວ່າຍ່າສາວລາວວ່າຢາກກິນກຸຈີແກງໃສ່ໜໍ່ໄມ້ວ່າຊັ້ນ. ເພາະວ່າມື້ກ່ອນນີ້ສາວລາວກະໄປຂຸດມາໄດ້ຖ້ວຍນ້ອຍ ໄດ້ສ່ຳນີ້ແຫຼະ ກະຫຼາຍຢູ່ເດ້. ມາເພິ່ນກະຂົ້ວກິນເນາະ, ເພິ່ນວ່າຄຶດຢາກກິນໃສ່ແກງໜໍ່ໄມ້ວ່າຊັ້ນ, ຢາກແກງໃສ່ແກງໜໍ່ໄມ້. ກະເລີຍມື້ນີ້ສາວລາວກະເລີຍມາຫາເນາະ, ເພາະວ່າມື້ເຊົ້ານີ້ສາວລາວກະໄດ້ໜໍ່ໄມ້ມາໜໍ່ໜຶ່ງ, ສາວລາວກະຕົ້ມໄວ້ແລ້ວເນາະ, ກະເລີຍຈະມາຫາກຸຈີໄປແກງໃສ່ໜໍ່ໄມ້ໃຫ້ຍ່າກິນເນາະ. ໄປ ບັດນີ້ໄປເບິ່ງນຳກັນ. ກຸຈີກະຢູ່ນຳຂີ້ຄວາຍທີ່ສາວລາວລ້ຽງນີ້ແຫຼະທຸກຄົນເນາະ, ໄດ້ທັງປຸຍ ໄດ້ທັງແນວກິນ ໄດ້ລ້ຽງຄວາຍນຳເນາະ, ໄດ້ທຸກຢ່າງເລີຍ. ໄປ ມາເບິ່ງນຳກັນວ່າຊິມີບໍ່ເນາະ. ຕອນນີ້ກະສາວລາວກະຢູ່ນີ້ແຫຼະ ມີກອງໜຶ່ງເນາະທຸກຄົນ, ມາຂຸດນຳກັນເດີ. ມາເບິ່ງກອງນີ້ດູ ວ່າຈະມີບໍ່, ເພາະວ່າອັນນີ້ເປັນຂີ້ທີ່ນ້ອງຄວາຍຂີ້ມື້ວານນີ້ແຫຼະເນາະ. ມາເບິ່ງນຳກັນວ່າມີບໍ່. ໂອ້ ມີຢູ່ທຸກຄົນ. ນີ້ ໜຶ່ງຕົວ. ມີຢູ່ ມີຢູ່. ຕ້ອງໃໝ່ຂະໜາດນີ້ເລີຍບໍ່ ຈຶ່ງມາຢູ່? ອັນເກົ່າແດ່ໜ້ອຍໜຶ່ງກໍບໍ່ຢາກຢູ່ຕິ? ຫື? ຫາຈັ່ງຊີ້ ຫາຢູ່ຫາກິນຕາມທຳມະຊາດ ພີ່ນ້ອງເອີຍ. ຜູ້ບໍ່ກິນກະບໍ່ເປັນຫຍັງເນາະ, ແຕ່ວ່າສ່ວນຫຼາຍເຂົາກໍກິນນັ້ນລະເນາະ. ສ່ວນຫຼາຍເພິ່ນກໍກິນນັ້ນແຫຼະ. ນີ້ອີກໜຶ່ງຕົວ. ໄດ້ແລ້ວ ໄດ້ແລ້ວ. ຢູ່ແບບບ້ານໆອີ່ຫຼີເດ້ທຸກຄົນ, ຫາກິນນຳຂີ້ ຫາກິນນຳຂີ້ງົວຂີ້ຄວາຍເນາະ. ນັ້ນລະ ແຕ່ໃສ່ຜັກກໍຍັງງາມເນາະ, ຄົນກິນກໍງາມຄືກັນນັ້ນລະ. ນີ້ໜຶ່ງຕົວ. ໂອ້ໂຫ ມີຫຼາຍຢູ່ເຕີນ ເຍອະຢູ່ເດີ. ດຽວ ມີຫຼາຍຢູ່. ໂອ້ ມີຕົວໜຶ່ງ. ຕົວໃຫຍ່ຢູ່ເດ້ລະ. ມື້ກ່ອນນີ້ສາວລາວໄປຂຸດນີ້ໄດ້ແຕ່ໂຕນ້ອຍໆເນາະ, ມື້ນີ້ໂຕໃຫຍ່ຢູ່. ນີ້ໄງ. ເອົາ ກຸຈີແບບນີ້ກໍເປັນກິນຕິ? ມັນບໍ່ເປັນກິນ. ໄປຫາກຸຈີຂີ້ຄວາຍ. ໂອ້ ນີ້ ແຕ່ຖ້າຄົນກິນໄດ້ກໍແຊບເດ້ລະທຸກຄົນເນາະ, ກໍມັນດີເນາະ. ແຕ່ກິນລາບກິນກ້ອຍກໍຍັງໃສ່ເພຍມັນຢູ່ເນາະ. ໂອ້ຍ ຫຍັງກຸຈີກໍຕ້ອງກິນໄດ້ຢູ່ແລ້ວແຫຼະ. ໂອ້ຍ ນີ້ອີກໜຶ່ງຕົວ. ໂອ້ ມີຢູ່ ມີຢູ່ທຸກຄົນ. ຕ້ອງຫາກົ້ນອັນທີ່ມັນເອົາອອກມື້ວານນີ້ແຫຼະ. ຖ້າມັນເອົາອອກຫຼາຍມື້ແລ້ວມັນກະຈະບໍ່ຢູ່. ພໍອີ່ຫຍັງນີ້ ໂຕນ້ອຍກະເອົາ ໂຕນ້ອຍກະກິນແຊບຄືກັນເນາະ. ໃສ່ວະ ໂອ້ ນີ້ ແກງໃສ່ໜໍ່ໄມ້ໃຫ້ປູ່ໃຫ້ຍ່າກິນກ່ອນ ເພິ່ນວ່າຢາກກິນ ຈົ່ມຢາກກິນເນາະ ເພາະວ່າບໍ່ໄດ້ກິນດົນ ດົນຫຼາຍປີແລ້ວເພິ່ນວ່າ. ສາວລາວມາຢູ່ນີ້ວ່າແຕ່ຢາກກິນອີ່ຫຍັງທີ່ຫາໄດ້ກະຊິຫາໃຫ້ກິນເນາະ, ແຕ່ຖ້າອີ່ຫຍັງທີ່ຫາບໍ່ເປັນ ຫາບໍ່ໄດ້ກະບໍ່ໄດ້ກິນ. ຫາກິນຕາມທຳມະຊາດແບບນີ້ໄດ້ຢູ່. ງ່າຍໆແບບນີ້ໄດ້ຢູ່, ຄັນຍາກກວ່ານີ້ກໍບໍ່ໄດ້ ບໍ່ໄດ້ກິນ. ໂຕຢາກເອົາໃຫຍ່ຢູ່. ຕອນນີ້ກະມາບຸກລຸກຄອກຄວາຍເຂົາເຈົ້າເນາະທຸກຄົນ, ເຂົ້າມາຫາຂຸດແຖວຄອກຄວາຍເນາະ. ໄປ ມີກອງໜຶ່ງເນາະທຸກຄົນ ໃຫ້ເບິ່ງ. ສາວລາວໄດ້ສ່ຳນີ້ແລ້ວເນາະ ພຸ້ນ ຊິຂຸດໄປອີກພຸ້ນ ກອງໜຶ່ງ ໄປພຸ້ນ ພຸ້ນແຮ່ງຫຼາຍເນາະ. ຍ່າງອ້ອມນີ້ແຫຼະເນາະທຸກຄົນ, ດຽວສາວລາວຂໍຕົວຂຸດກ່ອນເນາະ. ໃສ່ອັນນີ້ກ່ອນ ມັນຊິໜີໝົດ ມັນຊິໜີປະໝົດ ຈະໜີປະໝົດແລ້ວ ພຸ້ນເດ. ຂະໜາດຂຸດເຄິ່ງໜຶ່ງເດ້ນີ້ ຍັງໄດ້ສ່ຳນີ້ ໃສ່ຄຸໄວ້. ໂອ້ ຂາດເຄິ່ງເລີຍລະ. ຂໍໂທດ ຂໍໂທດ. ທຸກຄົນ ຕອນນີ້ສາວລາວກະຂຸດກຸຈີແລ້ວເນາະ ໃຫ້ເບິ່ງແລ້ວ. ຕອນນີ້ກະເວລາບ່າຍ 3 ໂມງ 28 ນາທີເນາະ. ສາວລາວກະຂຸດກຸຈີໄດ້ເທົ່ານີ້ ໄດ້ສ່ຳນີ້ແຫຼະເນາະ. ດຽວສາວລາວຈະໄປຫາຂຸດອ້ອມ ອັນນີ້ ອ້ອມຄອກຄວາຍເຂົາເຈົ້າອີກເນາະ ເພາະວ່າຂຸດໄດ້ບໍ່ຫຼາຍເນາະທຸກຄົນ. ດຽວສາວລາວຈະຕັດພາບໄປທີ່ເມື່ອວານເນາະທຸກຄົນ. ເມື່ອວານສາວລາວໄປແຍ່ໄຂ່ມົດແດງໄດ້ຫຼາຍ ຫຼາຍ ຫຼາຍເຕີບເນາະ ແຕ່ວ່າເສຍດາຍມັນເປັນແມ່ເປ້ງໄປແດ່ແລ້ວເນາະ ແມ່ເປ້ງໄປແລ້ວ. ດຽວຈັ່ງໃດໄດ້ຫຼາຍໄດ້ໜ້ອຍຈັ່ງໄປເບິ່ງນຳກັນເນາະ. ໄປ ດຽວສາວລາວຈະໃຫ້ເບິ່ງ. ໃນລະຫວ່າງທາງທຸກຄົນ ສາວລາວກະເຫັນຮັງມົດແດງເນາະ. ດຽວສາວລາວຈະແຍ່ໄຂ່ມົດແດງຄັ້ງແລກຂອງສາວລາວເນາະ. ບໍ່ຮູ້ວ່າເຂົາເຮັດຈັ່ງໃດເອົາເນາະ ແຕ່ວ່າເຄີຍເຫັນເຂົາແຍ່ຢູ່ ບໍ່ຮູ້ວ່າສາວລາວຊິເຮັດເປັນບໍ່. ດຽວສາວລາວຈະກັບກ້ອງໃຫ້ເບິ່ງເນາະ ຢູ່ຕົ້ນມ່ວງນີ້ແຫຼະ ຕົ້ນມ່ວງປູ່ກັບຍ່າທີ່ເພິ່ນປູກຢູ່ຂ້າງຫ້ອງເໝືອງເນາະ ຢູ່ປ່າຢາງນີ້ແຫຼະ. ດຽວສາວລາວຈະໃຫ້ເບິ່ງວ່າສາວລາວຈະເອົາເປັນບໍ່ ຫຼື ຈັ່ງໃດເນາະ. ເອົາຄຸໃສ່ນ້ຳມາພ້ອມ ແລ້ວກະອັນນີ້ແນວຝາສີ ຝາສີງຸມແນວກິນເນາະທຸກຄົນ ເພາະວ່າບໍ່ມີແນວເອົາ ກະເລີຍວ່າຊິມາເອົາ. ໄປ ມາເບິ່ງນຳກັນ ນີ້ ພຸ້ນທຸກຄົນ ນີ້ເຫັນບໍ່ນີ້ ຮັງມົດແດງໜຶ່ງ ຮັງໜຶ່ງ ແລ້ວກະຮັງທີສອງຢູ່ຕິດກັນເລີຍເນາະ. ນີ້ຮັງທີສອງ ໂອ້ຍ ມັນກະໃບໄມ້ມັນບັງເນາະ. ນີ້ ນີ້ ຢູ່ເທິງຕົ້ນໄມ້ນີ້ແຫຼະ ຕົ້ນມ່ວງເນາະ. ອັນນີ້ຮັງນ້ອຍໆຢູ່ນີ້ ຢູ່ໃບຢາງນີ້ເນາະ. ດຽວຊິແຍ່ເບິ່ງໃຫ້ເບິດເລີຍ. ໄປເບິ່ງນຳກັນ. ແຕ່ອຸປະກອນກະບໍ່ຜ່ານແລ້ວທຸກຄົນເອີຍ ບໍ່ແມ່ນແນວເຂົາເອົາ ມົດຕົ້ມ ໄດ້ບໍ່ ໄດ້ບໍ່ ເຮັດຈັ່ງໃດລະບາດນີ້ ເຮັດຈັ່ງໃດເອົາລະບາດນີ້. ມັນຄືບໍ່ມີຫວາ? ຫື? ມີຫຼືບໍ່ມີ? ມີບໍ່? ໂອ້ຍ ໂອ້ຍ ປາດ ມັນເປັນອັນນີ້ເບິດແລ້ວທຸກຄົນ. ເປັນແມ່ນາງໝົດແລ້ວ ເປັນແມ່ເປັນນາງໝົດແລ້ວ. ໂອ້ ເບິ່ງ ມີແຕ່ອັນນີ້ ມັນເປັນຈັ່ງຊີ້ເບິດລະແມ່. ເອົາໄດ້ບໍ່ນີ້? ເນ່ຍ ມັນເປັນແມ່ນີ້ໝົດແລ້ວທຸກຄົນ. ໂອ້ ກະຢ່າດອກ ແຍ່ໄປເລື້ອຍໆ. ອໍ ທຸກຄົນ ໂອ້ ມົດສົ້ມ ມັນກັດນຳຄໍ ແດງໝົດເລີຍ. ເບິ່ງມັນກັດ ຕາຍ ບໍ່ເຄີຍເອົາຈັກເທື່ອທຸກຄົນ ເອົາເທື່ອແລກນີ້ລະ ມັນລຸມວ່າຊັ້ນ ຢູ່ນຳເສື້ອ ເກືອບຕາຍ ແລ່ນທົ່ວທີບທົ່ວແດນເນາະ ຈົນວ່າແລ່ນອ້ອມປ່າຢາງ. ເອີ ເບິ່ງ ເຂົ້າໄປກັດໃນເສື້ອໃນຫຍັງ ໂອ້ຍ ຕາຍ ເຂົ້າໄປໃນໂສ້ງໃນເສື້ອ. ເຮີ້ຍ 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 ເຕັມເລີຍ ມົດແດງຂຶ້ນ ປັດອອກກະບໍ່ໝົດ ເບິ່ງ ມັນກັດນຳຄໍ ນຳຫູ ໂອ້ ໃສ່ລະ ໂຕໜຶ່ງ ໂອ້ ສອງໂຕເລີຍ ຕາຍ ຈະແມ່ນຫາຍາກເຫຼືອເກີນ ໂອ້ ບໍ່ຫາອີກເທື່ອດອກ ຊື້ກິນເອົາກໍໄດ້ ຫາບໍ່ເປັນ ຍາກໂພດເນາະ ຫາແນວອື່ນຍັງງ່າຍກວ່າຫາມົດ ຫາໄຂ່ມົດແດງ ໂອ້ ເບິ່ງຢູ່ຫົວ ເຕັມຫົວຢູ່ ເບິ່ງ ໂຕໜຶ່ງ ມາກັດແລ້ວ ຫ່ານີ້ ເຕັມຫົວຢູ່ ມັນຄຸລົງ ກັດຮອດປາກ ແສບປາກເລີຍວ່າ ຕາຍແລ້ວ ສາວລາວ ຖືກມົດແດງລຸມຢູ່ປ່າຢາງນີ້ ບໍ່ມີຄົນຮູ້ຈັກແລ້ວວ່າເປັນຈັ່ງໃດ ຢາກລອງຫາເບິ່ງເນາະ ເຫັນຄົນອື່ນເອົາມາຂາຍ ບໍ່ງ່າຍ ຫາຊື້ກິນດີກວ່າ ສາວລາວວ່າ ຫາບໍ່ເປັນດອກ ເຈັບເບິດເລີຍ ກັດຢູ່ນີ້ ຝັ່ງນີ້ ປາດ ຄືມາແຕ່ໃສວະ ປາດ ມາອີກເລື້ອຍໆ ເບິ່ງ ອຸ້ຍ ໂອ້ ຕາຍແລ້ວ ທຸກຄົນໄດ້ສ່ຳນີ້ເນາະ ໂອ້ ເບິ່ງ ຕາຍ ມົດສົ້ມ ກັດເບິດເລີຍ ແດງເບິດ ໄດ້ສ່ຳນີ້ເນາະ ນີ້ ໃສ່ລະ ເປັນແມງມັນເບິດລະ ເບິ່ງ ຊິເອົາໄດ້ເມືອເລືອກເອົາມົດສົ້ມອອກເນາະ ແຍກອອກ ແລ້ວກໍຈະຂົ້ວກິນເນາະ. ທຸກຄົນ ສະຫຼຸບແລ້ວຕອນນີ້ກະໄດ້ສ່ຳນີ້ເນາະ ເວລາ 4 ໂມງ 13 ນາທີເນາະທຸກຄົນ ດຽວສາວລາວຈະໄດ້ເຂົ້າເມືອແລ້ວເນາະ ໄດ້ສ່ຳນີ້ແຫຼະ ພໍໄດ້ແກງໃສ່ໜໍ່ໄມ້ເນາະ ໜ້ອຍໜຶ່ງກໍເອົາ. ທຸກຄົນ ຕອນນີ້ກະໄດ້ເວລາເມືອແລ້ວເນາະທຸກຄົນ ໄດ້ເວລາເມືອແລ້ວ ໃນເວລາ 4 ໂມງແລງເນາະ 4 ໂມງ 20 ນາທີແລ້ວຕອນນີ້ເນາະ ກຸຈີກະໄດ້ບໍ່ຫຼາຍທຸກຄົນເອີຍ ແຖວນີ້ຄືຈັ່ງບໍ່ມີກຸຈີຈັ່ງໃດບໍ່ຮູ້ເນາະ ແຖວນາປູ່ກັບຍ່າສາວລາວຢູ່ທາງລ່າງນີ້ຫຼາຍຢູ່ເດ້ ເພາະວ່າບໍ່ໄດ້ຂຸດຫຼາຍ ແຕ່ວ່າກະໄດ້ກຸຈີຫຼາຍແໝ່ທຸກຄົນ ແຕ່ວ່າມື້ນີ້ໄດ້ເຄິ່ງໜຶ່ງຂອງມື້ກ່ອນເນາະທຸກຄົນ ບໍ່ຄ່ອຍມີກຸຈີເນາະ ໄດ້ເຄິ່ງໜຶ່ງກະຍັງດີເນາະ ພໍໄດ້ແກງໃສ່ໜໍ່ໄມ້ໜ້ອຍໜຶ່ງ ໃຫ້ຍ່າໄດ້ຫຍ້ຳ ພໍໄດ້ດີໃຈເນາະທຸກຄົນ. ແລ້ວກະໄປແຍ່ໄຂ່ມົດແດງມື້ວານນີ້ ໂອ້ຍ ສາວລາວກະເປັນຄັ້ງແລກ ຄັ້ງແລກຂອງສາວລາວອີ່ຫຼີທີ່ມາແຍ່ເນາະ ລອງເບິ່ງວ່າເຂົາເຈົ້າເຮັດຈັ່ງໃດ ຄືຫາມາຂາຍຫຼາຍແທ້ ຊັ້ນດອກ ວ່າມັນຫາງ່າຍຈັ່ງໃດເນາະ ສາວລາວກະລອງແຍ່ເບິ່ງວ່າຊັ້ນ ເກືອບແມ່ນບໍ່ມີຊີວິດລອດມາເນາະທຸກຄົນ ຖືກມົດແດງລຸມຢູ່ພຸ້ນນະ ສາວລາວວ່າຫາຊື້ກິນງ່າຍກວ່າເນາະ ສຳລັບສາວລາວຫາບໍ່ເປັນເນາະທຸກຄົນ ແລ້ວກະຂໍຂອບໃຈເນາະທຸກຄົນ ແລ້ວກະຂອບຄຸນມາກໆ ທຸກໆຍອດໄລ້ຍອດແຊ ທຸກໆກຳລັງໃຈທີ່ເຂົ້າມາກົດຕິດຕາມ ໃຫ້ກຳລັງໃຈ ຄອມເມັນແລກປ່ຽນຄວາມຄິດເຫັນກັນເນາະ ແລ້ວກະຝາກກົດໄລ້ກົດແຊ ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນນຳເດີທຸກຄົນ ຍັງເປັນຊ່ອງນ້ອຍໆຢູ່ເນາະທຸກຄົນ ກຳລັງພັດທະນາເນາະ ຈັ່ງໃດກະຝາກຊ່ອງນ້ອຍໆໃນອ້ອມອົກອ້ອມໃຈນຳເນາະທຸກຄົນ ເອົາ ດຽວສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ ສະບາຍດີ.